ວ່າຊິມາຖາມເພິ່ນວ່າເພິ່ນຊິໄປມື້ໃດຫັ້ນນະ ຄືວ່າໄດ້ຍິນຂ່າວວ່າຊິໄປ. ແມ່ນ ເພາະວ່າເພິ່ນຍັງອັນຄາເລື່ອງໂຕນີ້ແຫຼະ ຄືເຂົາເວົ້າຫັ້ນແຫຼະ ເລື່ອງນ້ຳເລື່ອງໃນນີ້ນະ. ຄາເລື່ອງນ້ຳ ຄາເລື່ອງນ້ຳແບບໃດ ມັນເປັນຈັ່ງໃດເກາະ? ແມ່ເກົ່າເມືອຫຼັງຫັ້ນເດ້ ເຈົ້າບໍ່ເຮັດຍາກບໍ່ເຮັດຊາວ່າ. ອ້າວ ອັນນັ້ນຂ້ອຍໃຈອົດໃຈພຽນ ບັດຜູ້ໃໝ່ມາຢູ່ ໄດ້ຊິເຮັດຈັ່ງໃດ ເຂົາກະບໍ່ຢາກຍາກນີ້ແຫຼະ ກະເທີນວ່າ ຄັນວ່າມີເງິນມີທອງແດ່ກະຊື້ທໍ່ມາໃສ່ໃຫ້ ຈ້າງຊ່າງ ເຂົາກະຖາມເຂົາແລ້ວວ່າ 300,000 ຊ່າງໃນບ້ານນີ້ມາລົງທໍ່ໃຫ້ນະ ແລ້ວກະຕໍ່ອັນສາຍນ້ຳໃສ່ກັບທໍ່ຫັ້ນ ເຂົາເຮັດເປັນດອກ. ເອົ້າ ໃສ່ສາຍໄປຊີ້ນະ ມັນເປີດບໍ່ຂຶ້ນບໍ່ ຫຼືວ່າຈັ່ງໃດ? ແມ່ນ ເປີດບໍ່ຂຶ້ນ. ເອົ້າ ມັນຄືບໍ່ຂຶ້ນ? ແຕ່ເກົ່າຄືໄດ້ຢູ່. ອັນເວລາເຮົາຍົກພຸ້ນຈັ່ງໄດ້ ຄັນເຮົາບໍ່ຍົກແລ້ວບໍ່ໄດ້. ເອົ້າ ຄືວ່າເຮົາຕ້ອງຍົກ ມັນເປັນຈັ່ງໃດກໍມັນ ຍົກຫັ້ນສາມສີ່ເທື່ອພຸ້ນແຫຼະ ດຶງຂຶ້ນອັນນັ້ນຫາ ໂອ້ຍ ແລ້ວກໍນ້ຳຈະຂຸ່ນໝົດ. ນ້ຳນະ. ເອີ ກໍແປງເອົາແຫຼະ ກໍເຮັດຈັ່ງໃດຊັ້ນເນາະ? ບໍ່ ມັນແບບວ່າ ມັນບໍ່ໄດ້ເພ ເຮົາແປງບໍ່ໄດ້ ມີແຕ່ ມັນກໍບໍ່ເພ ມີແຕ່ວ່າຊື້ທໍ່ມາໃສ່ ຄັນວ່ານັ້ນກໍ ຊື້ທໍ່ມາໃສ່ອັນດຽວ ຊ່າງເຈົ້າເວົ້າ. ເອົາ ພີ່ນ້ອງເອີຍ ຕອນແລກວ່າຊິກັບເນາະ ພໍດີມາຮອດພີ້ແລ້ວຫັ້ນນະ ພີ່ນ້ອງເອີຍ ກໍເລີຍວ່າໄລ່ເຂົ້າມາທາງບ້ານນ້ອງເຕ້ຍ ກໍເລີຍວ່າຊິໄປຢ້ຽມແມ່ອຸສາກ່ອນ. ສະບາຍດີ ສະບາຍດີນ້ອງເຕ້ຍ. ເພິ່ນຂາຍໝາກໂມເບິດເດ້ ພີ່ນ້ອງເອີຍເນາະ. ໂດຍ. ເໝົາໝາກໂມເບິດ ແລ້ວບັດນີ້ຊວນເພິ່ນໄປນຳ. ເຈົ້າມາພີ້ຄືເກົ່າບໍ່ ຫຼືວ່າເມືອພຸ້ນເລີຍ? ມາພີ້ແຫຼະ. ມາພີ້ບໍ່? ໂດຍ ບໍ່ມີໃຜຢູ່. ໂອເຄ ຈ້າ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປບ້ານເຮືອນແມ່ອຸສາຊະກ່ອນ. ເບິ່ງນຳກັນພີ່ນ້ອງເອີຍ. ນີ້ເປັນປ້າຍບ້ານທາດອິງຮັງ. ໄປ ບ້ານນີ້ພີ່ນ້ອງເອີຍ ເຕ້ຍໄປນຳ ໄປຫາແມ່ອຸສາກ່ອນ. ເອົາໝູໄປຕ້ອນລາວກ່ອນເນາະນ້ອງເຕ້ຍ. ຊື້ໝູນ້ອງເຕ້ຍ ເອົາໝູໄປຕ້ອນລາວກ່ອນ ຈັກໜ່ວຍຈັກໃດ ພໍໄດ້ລາວກິນຫວານໆ ພີ່ນ້ອງເອີຍເນາະ. ລົດມາ ລົດມາ. ນີ້ ທາງຄອນກຣີດ ພີ່ນ້ອງເອີຍ. ນ້ອງເຕ້ຍຢຸດຮຽນແຕ່ດົນແຫຼະ. ຢູ່ໂຮງຮຽນກໍມາຂາຍໝາກໂມ ພີ່ນ້ອງເອີຍເນາະ. ເຊັ່ນ ຕອນນີ້ຄືແປກແທ້ ພວກໃນເມືອງເຂົາຍັງຮຽນຢູ່. ໃສ ດຽວນີ້ບໍ່? ໂອ້ ບົດຮຽນເພິ່ນຫຼາຍໄປຈັກແລ້ວ ເພິ່ນຍັງຮຽນບໍ່ເບິດເນາະ. ບົດຮຽນເພິ່ນຫຼາຍ. ກຳລັງເດີນທາງໄປ ພີ່ນ້ອງ ກັບນ້ອງເຕ້ຍເນາະ. ຝົນຕົກແຮງບໍ່ນ້ອງເຕ້ຍ? ບໍ່ແຮງປານໃດ. ມື້ຄືນນີ້ນະ? ໂດຍ. ບໍ່ຕົກແຮງປານໃດ. ລາວຊິຢູ່ຢູ່ບໍ່ແມ່ອຸສານີ້ເນາະ? ແຕ່ລາວບໍ່ຢູ່ຫັ້ນແຫຼະພີ່ນ້ອງເອີຍ. ລາວໄປດຳນາບໍ່ຈັກເນາະ. ຈ້າງດຳນາບໍ່ຈັກພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍເນາະ ຄັນວ່າເຮົາເທແລ້ວກໍຈະເປັນປະມານນີ້ເນາະ ນ້ອງເຕ້ຍເນາະ. ໂອເຄຢູ່ພີ່ນ້ອງ ທາງກະພໍໄປພໍມາເນາະ ນ້ອງເຕ້ຍເນາະ. ໂດຍ. ຈະຕວດເລີຍພີ່ນ້ອງເອີຍ. ອັນນີ້ກະຮອດພະທາດອິງຮັງແລ້ວພີ່ນ້ອງເອີຍ. ເພິ່ນເທທາງຫຍັບອອກ. ໄປພໍ້ກັນຢູ່ບ້ານແມ່ອຸສາເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍ ຕອນນີ້ກໍເຂົ້າມາຮອດໃນແລ້ວເນາະ. ຢູ່ເຮືອນຢູ່ບໍ່ນໍແມ່ອຸສາບາດນີ້? ໄດ້ຍິນຂ່າວວ່າເພິ່ນຊິໄປທົ່ງໄປໄທ ໄປໃດພີ່ນ້ອງເອີຍເນາະ. ມາຢ້ຽມມາຢາມລາວກ່ອນ. ໄປປະກັນເດ້ພຸ້ນນະ. ພວກພະຂີ້ເຫຼັກກະໂຜມານອກພີ້. ຂັບທາງພຸ້ນແຫຼະ ບໍ່ຢູ່ບໍ່ຈັກດອກບາດນີ້. ຢູ່ ຢູ່ເນາະ. ເຈົ້າ ຄືມີລົດສອງຄັນສາມຄັນນະບາດນີ້. ພີ່ນ້ອງເອີຍ ໂອ້ ເນາະ. ເອີ ຄືບໍ່ເຫັນ ນ້ອງເຕ້ຍ ຫຶ? ຄືບໍ່ເຫັນ ໃຊ້ແມ່ອຸດສາຄືບໍ່ເຫັນ ໃຊ້ໃຜນະ ເຫັນບໍ່ ແມ່ນລາວບໍ່? ແມ່ອຸດສາຢູ່ຢູ່ບໍ່? ແມ່ອຸດສາຢູ່ຢູ່ບໍ່? ຮະ? ແມ່ນ ຢູ່ບໍ່? ໄປໃສນະ? ເພິ່ນໄປດຳນາ. ໂອ້ ແມ່ອຸດສາເພິ່ນໄປດຳນາ ເພິ່ນບໍ່ຢູ່. ຂ້ອຍຊິແວະມາຫຼິ້ນນຳເພິ່ນໄດ໋. ລາວຊິມາແລ້ວບໍ່? ໃກ້ແລ້ວ. ໂອ້ ມາແລ້ວ ແຕ່ວ່າບໍ່ໄດ້ຮອດ 4 ໂມງປາຍແລ້ວ. ເພິ່ນໄປດຳນາພີ່ນ້ອງເອີຍເນາະ. ໄປ ສະລົງໄປຖ່າຍຢູ່ລຸ່ມພຸ້ນແຫຼະ. ເຂົາຊິອອກນະ. ເຂົາຄົບກັນ ຄົບກັນບໍ່ ບໍ່ໄດ້ຖືກັນບໍ່ນີ້ນະ? ບໍ່ ພຸ້ນ. ໄປເຂົ້າໃນບໍ່ ເປັນຫຍັງບໍ່? ເຂົ້າໄດ້ບໍ່? ບໍ່ເດີ ເດີ ບໍ່ດຳເດີ ສີດຳນະວ່າ. ເອີຍ ບໍ່ ບໍ່ເປັນຫຍັງ ຖ້າເພິ່ນກ່ອນກໍໄດ້. ດຳ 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 ເຂົ້າມາໄວອັນນີ້. ໂອ້ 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 ວານນີ້ກໍເຈັບແລ້ວເດ້. ອັນໃດ ຕົວໃດ? ນີ້ແຫຼະ ຊ້າງນະ ເຂົາຕີຂາມັນບັກດຳນີ້. ຄົນບໍ່? ເພິ່ນມາເຂົາເຈົ້າ ເຂົາຢາກໃຫ້ມັນອອກຂະບັກ ອັນນັ້ນບໍ່ເປັນຫຍັງ. ເອົາ ໄດ້ເຂົ້າມາຢ້ຽມຢາມທາງແມ່ອຸດສາມື້ນີ້ກໍໄດ້. ຜັກຫຍ້າເພິ່ນຂຽວເລີຍເນາະ ເຕັມເລີຍພີ່ນ້ອງເອີຍ. ຜັກຜົມຜັກແພວ ເຄື່ອງປູກຂອງຝັງລາວກໍຍັງງາມຄືເກົ່າ. ກົກມ່ວງລາວກໍ ໂອ້ ໃຫຍ່ແລ້ວໂຕນີ້ ປີໜ້າກໍໄດ້ກິນໝາກໄດ້ນີ້ເນາະ. ໝາກມ່ວງ ກົກມ່ວງບໍ່ແສນຊື້ມາໃຫ້ລາວແຕ່ກີ້ໃຫຍ່ແລ້ວໄດ໋ພີ່ນ້ອງເອີຍ. ນີ້ເດ້ ໂອ້ ໃຫຍ່ແລ້ວ ໃຫຍ່ແລ້ວ ໃກ້ຈະໄດ້ກິນໝາກແລ້ວໄດ໋. ອຸ້ຍ ອໍ ໂທ້ ເລີ່ມໃຫຍ່ແລ້ວພີ່ນ້ອງເອີຍ. ນີ້ຜັກແພວ ເຄື່ອງປູກຂອງຝັງງາມເນາະ ປູກຢູ່ແຖວນີ້ເນາະ. ມາຣີວິວອັນວ່າ ອັນເຄື່ອງນີ້ລະກ່ອນກໍໄດ້ ເຄື່ອງປູກລະກ່ອນກໍໄດ້. ເອີຍ ພີ່ນ້ອງເອີຍ ນ້ອງເຕ້ຍ ນ້ອງເຕ້ຍກໍແນມເບິ່ງທາງຫຼັງນີ້ຄືຜູ້ສາວແລ້ວບາດນີ້. ໂອ້ ມືດຝົນມາແລ້ວນ້ອງເຕ້ຍເນາະ ມືດຝົນມາແລ້ວ. ອໍ ພີ່ນ້ອງ ກໍກ້ວຍເພິ່ນນະ ມາຮອບກ່ອນນະ ເຈົ້າທານກໍມີ ມາຮອບກ່ອນຍັງຫາກໍມີຕົ້ນດຽວໜຶ່ງເດ້. ບັດນີ້ພວກຫຼາຍຍອດແລ້ວ ຫຼາຍໜໍ່ແລ້ວເນາະ. ຖືວ່າໄດ້ໄວດີ ຖືວ່າເກີດໄວ ຍອດ ຕໍ່ຍອດໄວຢູ່ພີ່ນ້ອງເອີຍ. ຈັກໜ້ອຍກໍໄດ້ກິນໝາກແລ້ວນີ້. ເບິ່ງແດ່ ໜໍ່ໄມ້ລາວ ນ້ອງເຕ້ຍເບິ່ງແດ່ເນາະ. ໜໍ່ໄມ້ລາວໄດ້ຫຼາຍເດ້ ຫຼາຍຍອດຢູ່ເດ້ນີ້. ໂອ້ ໂທ້ ໃສ ມີບໍ່? ໃສ ມັນກຳລັງຍອດອອກບໍ່? ກຳລັງອອກເນາະ. ຫຼາຍຍອດເດ້ພີ່ນ້ອງເອີຍ. ນີ້ເດ້ ແຕກອອກເບິດແຫຼະ. ໂອ້ ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ. ເຈົ້າວ່າໃຜປູກນີ້ນ້ອງເຕ້ຍ? ເຈົ້າວ່າໃຜປູກ? ບໍ່ຮູ້ອີກ. ເອົາແຊນໄດ້ປູກກັບແມ່ອຸດສາພຸ້ນນະ ປີ 2 ປີບໍ່ ຄື 3 ປີນີ້ແຫຼະພີ່ນ້ອງເອີຍ. ໄດ້ກິນຍອດເດ້ນະ. ປູກກັບແມ່ອຸດສາພີ່ນ້ອງ ຕອນນັ້ນເນາະ. ຕອນນີ້ກໍເປັນຍອດເປັນ ໂອ້ຍ ນີ້ເດ້ ຫຼາຍເນາະ. ໂອ້ ໂອ້ ຂະໜາດວ່າລາວກິນນຳພ້ອມນີ້ນ້ອງເຕ້ຍ. ລາວກິນນຳເດ້ນີ້. ຂະໜາດລາວກິນນຳກໍຍັງອອກບັກຫຼາຍເນາະ. ໜໍ່ໄມ້ລ້ຽງນ້ອງ ສົມຊື່ອີ່ຫຼີພີ່ນ້ອງເອີຍ. ສົມຊື່ວ່າເນາະ ສົມຊື່ວ່າໜໍ່ໄມ້ລ້ຽງນ້ອງເນາະ ອອກຕະຫຼອດເລີຍ. ຫຼາຍໆ ພີ່ນ້ອງເອີຍເນາະ ມີແຕ່ຍອດງາມໆ. ແຕ່ວ່າໂຕນີ້ຮຽບຮ້ອຍແລ້ວໂຕນີ້ເນາະ. ແຕ່ວ່າຕົ້ນນີ້ບໍ່ທົນເນາະ ຕົ້ນອັນນີ້ພີ່ນ້ອງເອີຍ. ມັນໃຫຍ່ໄດ້ສ່ຳໜຶ່ງກະຖືວ່າຕາຍ. ຕົ້ນຜັກ ຜັກຫຍັງນະ ອີຫຸມບໍ່ ຊື່ມັນນະ ລືມຊື່ເພິ່ນແຫຼະ. ນີ້ ດອກແຄ ດອກແຄ ດອກແຄບໍ່? ດອກແຄເນາະ ແມ່ນແລ້ວ ແມ່ນແລ້ວ. ດອກ ມັນໃນມັນແຕກ. ຍັງດີແຕ່ວ່າມັນມີເບ້ຍອອກມາອີກເນາະ. ເຂົາມາເອົາບັກຫຼາຍຕົ້ນນະ. ຍັງດີແຕ່ວ່າມັນອອກ ເຂົາຫາປູກກໍຫຼາຍຕົ້ນນະ. ແຕ່ວ່າຕົ້ນມັນຄືບໍ່ທົນເນາະ ມັນໃຫຍ່ສ່ຳນີ້ມັນກໍປວກກິນບໍ່? ບໍ່ ອັນມັນເປັນແມງ ມັນເປັນແມງ ມັນມີແມງເຂົ້າເນາະ. ແມ່ນ ມັນມີແມງເຂົ້າ. ມັນມີແມງເຂົ້າແລ້ວກໍເລີຍອັນນັ້ນ ພີ່ນ້ອງເອີຍ. ຫ້ວຍບໍ່? ກໍໂທຫາກັນເດີພີ່ນ້ອງ. ວ່າສອງໄຮ່ໃຫຍ່ພຸ້ນບໍ່? ເພິ່ນດຳນາແລງບໍ່? ເພິ່ນ ສາມຕະກ້າ ອັນຈັກຄົນທັງໝົດຫະ? 17 ຄົນ. ຢ່າແລ້ວ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ກໍບໍ່ໄດ້ມີຫຍັງດອກກັບເພິ່ນນະ ມີແຕ່ວ່າມາຖາມໄຖ່ເພິ່ນຊື່ໆ. ບໍ່ເປັນຫຍັງ ເກີນໃຫ້ເພິ່ນ ແລ້ວເພິ່ນເອົາເງິນໃຫ້. ເຫັນບອກກໍເວົ້າແລ້ວແມ່ນອີ່ຫຼີ ເພາະວ່າເພິ່ນ ມັນກໍຍັງເວັນຢູ່ເດ້ເນາະ ມັນຍັງເວັນ. 6 ໂມງຍັງ ຫຼື 6 ໂມງຕົງນີ້ແຫຼະວ່າ. ຄັນວ່າແລ້ວກ່ອນກໍບໍ່ຮອດເພິ່ນວ່າ. ແລ້ວເຈົ້າຂອງເພິ່ນເງິນໃຫ້ ຈັ່ງໃດຈັ່ງໃດກໍຂໍນຳ ຍັງສອງໄຮ່ກໍບໍ່ຫຼາຍ. ຄົນ 10 ປາຍຄົນນະນະ. ໂອ້ ລົງບາດໜຶ່ງສອງໄຮ່ ລົງເທື່ອລະສອງໄຮ່ ສອງໄຮ່ ສອງໄຮ່. ບັດນີ້ເຮົາຖາມວ່າຈັກໄຮ່ນີ້ ຍັງສອງໄຮ່ຕະກ້າເພິ່ນວ່າ. ຄັນວ່າຊິມາກໍມາທາງໜອງເຕົ່ານີ້ແຫຼະ. ບໍ່ເປັນຫຍັງດອກ ມີແຕ່ວ່າຊິມາຖາມເພິ່ນວ່າເພິ່ນຊິໄປມື້ໃດຫັ້ນນະ ຄືວ່າໄດ້ຍິນຂ່າວວ່າຊິໄປ. ແມ່ນ ເພາະວ່າເພິ່ນຍັງອັນຄາເລື່ອງໂຕນີ້ແຫຼະ ຄືເຂົາເວົ້າຫັ້ນແຫຼະ ເລື່ອງນ້ຳເລື່ອງໃນນີ້ນະ. ຄາເລື່ອງນ້ຳ ຄາເລື່ອງນ້ຳແບບໃດ ມັນເປັນຈັ່ງໃດເກາະ? ແມ່ເກົ່າມື້ຫຼັງຫັ້ນເດ້ ເຈົ້າບໍ່ເຮັດຍາກບໍ່ເຮັດຊາວ່າ. ອ້າວ ອັນນັ້ນຂ້ອຍໃຈອົດໃຈພຽນ ບັດຜູ້ໃໝ່ມາຢູ່ ໄດ້ຊິເຮັດຈັ່ງໃດ ເຂົາກະບໍ່ຢາກຍາກນີ້ແຫຼະ ກະເທີນວ່າ ຄັນວ່າມີເງິນມີທອງແດ່ກະຊື້ທໍ່ມາໃສ່ໃຫ້ ຈ້າງຊ່າງ ເຂົາກະຖາມເຂົາແລ້ວວ່າ 300,000 ຊ່າງໃນບ້ານນີ້ມາລົງທໍ່ໃຫ້ນະ ແລ້ວກະຕໍ່ອັນສາຍນ້ຳໃສ່ກັບທໍ່ຫັ້ນ ເຂົາເຮັດເປັນດອກ. ເອົ້າ ໃສ່ສາຍໄປຊີ້ນະ ມັນເປີດບໍ່ຂຶ້ນບໍ່ ຫຼືວ່າ ແມ່ນ ເປີດບໍ່ຂຶ້ນ. ເອົ້າ ມັນຄືບໍ່ຂຶ້ນ ແຕ່ເກົ່າຄືໄດ້ຢູ່. ອັນເວລາເຮົາຍົກພຸ້ນຈັ່ງໄດ້ ຄັນເຮົາບໍ່ຍົກແລ້ວບໍ່ໄດ້. ເອົ້າ ຄືວ່າເຮົາຕ້ອງຍົກ ມັນເປັນຈັ່ງໃດກໍມັນ ຍົກຫັ້ນສາມສີ່ເທື່ອພຸ້ນແຫຼະ ດຶງຂຶ້ນຫັ້ນ ອັນນັ້ນຫາ ໂອ້ຍ ແລ້ວກໍນ້ຳຈະຂຸ່ນໝົດ. ນ້ຳນະ. ໂອ້ ກໍແປງເອົາແຫຼະ ກໍເຮັດຈັ່ງໃດຊັ້ນເນາະ? ບໍ່ ມັນແບບວ່າ ມັນບໍ່ໄດ້ເພ ເຮົາແປງບໍ່ໄດ້ ມີແຕ່ ມັນກໍບໍ່ເພ ມີແຕ່ວ່າຊື້ທໍ່ມາໃສ່ ຄັນວ່ານັ້ນກໍ ຊື້ທໍ່ມາໃສ່ອັນດຽວ ຊ່າງເຈົ້າເວົ້າ. ຊື້ທໍ່ມາໃສ່ກໍ ມັນກໍບໍ່ນັ້ນລະຫວາ ມັນປະມານຈັກທ່ອນ ທ່ອນໜຶ່ງມັນມີ 4 ແມັດ. ກໍສ່ຳເອົາລົງຫັ້ນແຫຼະ ແລ້ວກໍລື່ນມານີ້ໜ້ອຍໜຶ່ງ ລື່ນຂຶ້ນຈາກທໍ່ໃຫຍ່ນະ ປະມານສອກໜຶ່ງບໍ່ ຫຼືບໍ່ເຄິ່ງສອກນີ້ແຫຼະ. ແຕ່ວ່າໃຫ້ມາເຖິງກັບອັນນັ້ນແຫຼະ. ເພິ່ນມາ ເພິ່ນວ່າກຳລັງຂ້ອຍຂາດນ້ຳນີ້ ຂ້ອຍຈະພາ ເພາະຕອນເອົາລົງທຳອິດດີໆ ຄືບໍ່ໄດ້ເປັນຫຍັງຫັ້ນນະ ຄືຈັ່ງວ່າໃຊ້ສະດວກຢູ່ ແຕ່ກີ້ກໍຄື ມີຢູ່ສີ່ມື້ ແຕ່ກີ້ຄືບໍ່ໄດ້ເປັນຫຍັງ. ເອີ ສີ່ມື້ໄລຍະລົງໃໝ່ໆນະ ອັນເປີດສະວິດແລະນ້ຳຂຶ້ນນະ ວິດຈັ່ງຫັ້ນແລ້ວກໍຍົກຕະຫຼອດເວລາ. ເອົາ ເວລາຊິເປີດນະຕ້ອງຍົກກ່ອນ. ແມ່ນ ຫົກເທື່ອກໍມີ ເຈັດເທື່ອກໍມີ ມື້ນັ້ນສາຍຂາດເນາະ 10 ປາຍເທື່ອຍົກ ອະແລ້ວວ່າເບິ່ງເດີສາຍວ່າ ເບິ່ງສາຍຂາດອີ່ຫຼີ. ເອີ ສາຍໄຟນະ ເຂົາກໍຕໍ່ບາດນີ້ ເຂົາຕໍ່ໄດ້. ເອີ ມັນເປັນຫຍັງຄືຕ້ອງໄດ້ຍົກເນາະ ຫຼືວ່າມັນເປັນຈັ່ງໃດເນາະ? ຂອງເຂົາເຈົ້າເປີດສະວິດແລ້ວມັນກໍຂຶ້ນນັ້ນແຫຼະ. ເອີ ແຕ່ກີ້ກໍ ມັນກໍບໍ່ໄດ້ເປັນຫຍັງ ແຕ່ກີ້ກໍເຮົາເປີດມັນກໍຂຶ້ນໂລດ ແຕ່ກີ້ກໍ ຢ້ານມັນ ແລະ ເຮືອນຫຼັງນີ້ວ່າ ເຈົ້າໃສ່ທໍ່ແບບຂ້ອຍຫັ້ນເດ້ວ່າ ແບບວ່າບໍ່ມີຍາກຫຍັງເລີຍ ແລ້ວກໍນ້ຳບໍ່ຂຸ່ນອີກແລ້ວວ່າ. ເອີ ຊ່າງໃນບ້ານຊິຂ້ອຍເດ້ ຖາມໝົດເລີຍ ຈັກແສນໄດ້ ເຂົາວ່າເຈົ້າມີເງິນຊື້. ເອີ ກໍວ່າກໍຊື້ທໍ່ມາໃສ່ ເຂົາວ່າ ເຂົາວ່າມັນ ເຮົາຕີວ່າແບບນີ້ມັນບໍ່ໄດ້ກໍ ແລ້ວກໍແລ້ວ ກໍບໍ່ຍາກແບບຂ້ອຍເລີຍ ເປີດ 10 ເທື່ອກໍອອກ 10 ເທື່ອ ເພິ່ນວ່າ. ແຕ່ເກົ່າມັນກໍບໍ່ໄດ້ຍາກນະ ແຕ່ເກົ່າກໍເປີດໄດ້ຢູ່ ແລ້ວກໍໃສ່ສາຍກໍ ຄົນລະພາກຫົວໄດ້ເວົ້າກັນນະ ໂອ້ ລຳບາກເດ້ເນາະວ່າ ຈະຍົກໄປຈັກ 10 ກໍຍັງບໍ່ຕິງວ່ານ້ຳນັ້ນ ເຂົາເປັນຜູ້ເປີດ. ມັນຫາ ມັນແກ້ໄຂງ່າຍຢູ່ ມັນບໍ່ຄືອັນໄດລົມອັນນັ້ນ ຄຳວ່າໄດລົມນະ ມັນມີຫຼາຍທໍ່ ອັນນີ້ມັນມີທໍ່ດຽວຕົງລົງໄປເລີຍ. ມີແຕ່ຊື້ທໍ່ມາໃສ່ແລ້ວກໍຕໍ່ກັບໄດແລ້ວກໍແລ້ວ. ແລ້ວເວົ້າວ່າຂີ້ດິນກໍບໍ່ໄດ້ອັດເຫຼືອເກີນ ຍົກຈົນຢາກວິດຍົກເບິ່ງ. ມັນບໍ່ຍາກນະ ບໍ່ໃຊ່ຟັງເບິ່ງນີ້ ມັນບໍ່ແມ່ນບັນຫາຕົງທີ່ວ່າຍາກນະນີ້ນະ ແຄ່ວ່າເຮົາຊື້ທໍ່ມາໃສ່ແລ້ວກໍໄດ້ ຄືວ່າເຮົາບໍ່ຢາກໃສ່ສາຍ ເຮົາກໍແຄ່ປ່ຽນທໍ່ອອກ ປ່ຽນສາຍອອກ ແລ້ວກໍເອົາທໍ່ມາໃສ່. ແມ່ນ ຊ່າງເຂົາວ່າ ຄັນເຈົ້າບໍ່ຢາກໃຫ້ນ້ຳຂຸ່ນ ບໍ່ຢາກຍົກ ບໍ່ຢາກຫຍັງ ເຈົ້າກະຈັກແມັດມັນເລິກນີ້ ເຂົາເຈົ້າອັນເຈາະນີ້ 5 ແມັດກໍ 5 ແມັດ 5 ທໍ່. ເອີ ກະແກ້ໄຂເອົາ ມັນບໍ່ນັ້ນດອກ. ຄືບໍ່ແຊນກໍໄດ້ແຕ່ມາເບິ່ງຫັ້ນແຫຼະ ເຮົາກໍບໍ່ທັນໄດ້ມີງົບມີຫຍັງໃຫ້ດອກ ອັນຊິມາປ່ຽນທໍ່ປ່ຽນຫຍັງໃຫ້ກໍນະ. ເອີ ກະບໍ່ໄດ້ວ່າຫຍັງດອກ ແຕ່ວ່ານັ້ນແຫຼະ ຈັ່ງວ່ານະ ຄັນຄືວ່າມັນຍາກ ມັນແບບນັ້ນກະ ເຮົາກໍປັບປ່ຽນໄດ້ ກໍຖືວ່າເອົາທໍ່ ຊື້ທໍ່ມາໃສ່ໃໝ່ ມັນກໍບໍ່ເປັນບັນຫາດອກ ອັນນີ້ນະ ມັນມີວິທີແກ້ຢູ່ນະ. ເພາະວ່າຄັນສົມມຸດວ່າເຮົາໃສ່ສາຍມັນຂຶ້ນຍາກ ເຮົາກໍເອົາທໍ່ມາໃສ່ກໍໄດ້ຫັ້ນນະ ຊື້ທໍ່ປະມານຈັກອັນ ທໍ່ອັນເກົ່າເພິ່ນບໍ່ໄດ້ມີບໍ່? ໃຊ້ບໍ່ໄດ້ບໍ່? ທໍ່ໃຫຍ່ນີ້ບໍ່? ຄືວ່ານັ້ນມັນທໍ່ໃຫຍ່ເນາະ ມັນຕ້ອງທໍ່ຊ່ຳນີ້ ທໍ່ຊ່ຳນິ້ວນີ້ແຫຼະ. ເດ້ ຊ່ຳທໍ່ເພິ່ນຫາ ຊ່ຳທໍ່ຕົວຍ່ວມຫັ້ນນະ. ເອີ ທໍ່ຕົວຍ່ວມ ຕົວນີ້ມັນໃຫຍ່ໂພດ. ຕົວກາງນີ້ແຫຼະ ປະມານສາມສີ່ທ່ອນນະ ຄັນສົມມຸດວ່າມັນຈັກແມັດວະ ມັນກໍ 30 ເນາະ ບາດດຽວ ເພາະວ່າທ່ອນໜຶ່ງມັນມີຢູ່ 4 ແມັດ ທ່ອນໜຶ່ງມີຢູ່ 4 ແມັດ ຄູນມັນກ່ອນ ປະມານແປດເກົ້າທ່ອນ ເອີຍ ປະມານນັ້ນ ປະມານເກົ້າທ່ອນ ເກົ້າທ່ອນ. ເປັນຫຍັງຊະ ມີແຕ່ວ່າອັນນັ້ນແຫຼະ ເພິ່ນຍັງຄາວຽກຢູ່ກະຢ່າດອກ ບໍ່ເປັນຫຍັງດອກ. ເພິ່ນວ່າມື້ອື່ນຈັ່ງມາຫາຊິຢູ່ ເພິ່ນວ່າ. ເຂົາວ່າເພິ່ນຊິຖ້າໄດ້ບໍ່ ປະມານ 6 ໂມງ ເພິ່ນວ່າ. ເອີ ຄັນຊິແລ່ນມາກໍນ້ອງເຕົ່າແຫຼະວ່າ. ບໍ່ເປັນຫຍັງ ບໍ່ເປັນຫຍັງ ໄປນ້ອງເຕ້ຍ ມີແຕ່ບໍ່ກັບຫັ້ນແຫຼະເນາະ. ບໍ່ເປັນຫຍັງ ເພາະວ່າຊິມາຖາມເພິ່ນວ່າມື້ໃດຊີ້ນະ ເພິ່ນຊິລົງຫັ້ນນະ ແຕ່ວ່າຮູ້ວັນທີຢູ່ບໍ່ ເພິ່ນຊິລົງມື້ໃດ? ບໍ່ ບໍ່ຮູ້ ມີແຕ່ອັນແມ່ໃຫຍ່ບຸນຫັ້ນເອົາເບີໃຫ້ເພິ່ນ ເຂົາວ່າເຈົ້າວ່າງ ແລ້ວເຈົ້າອັນ ແບບອັນ ໃຈຈະເປີດມື້ໃດແລ້ວຈະໂທຫາ. ຮະ? ດຳນາບໍ່ເກີນ 4-5 ມື້ ເພິ່ນວ່າ. ແບບໃດເກາະ ແບບວ່າ ແບບໃດເກາະ ລາວຊິໄປບໍ່? ແມ່ນແຫຼະ ແບບວ່າທາງນີ້ຫັ້ນວ່າງແລ້ວ ພໍໃຈໄປແລ້ວ ແລ້ວມື້ນີ້ໃຫ້ໂທ ແລ້ວມື້ອື່ນເພິ່ນຊິມາຮັບເອົາ ເພິ່ນວ່າ. ເອົາເບີເພິ່ນນີ້ ເພິ່ນວ່ານີ້ ເຂົາວ່າເຈົ້າສະດວກມື້ໃດແລ້ວເຈົ້າໂທ. ເຂົາວ່າຊິ ເຂົາວ່າຊິ ວ່າແລ້ວອັນນີ້ຫັ້ນ ມື້ໃດກໍໄດ້ ຜູ້ນີ້ວ່າຊີ້. ເອີ ຄືຄວາມໝາຍລາວນະ. ແມ່ນ. ຖ້າວ່າແກ້ໄຂບັນຫາໂຕເລື່ອງນ້ຳໄດ້ນີ້ ຊິໄປມື້ໃດກໍໄດ້. ແມ່ນ. ໄປມື້ອື່ນກໍໄດ້ ໄປມື້ແລງກໍໄດ້ ໄປກາງຄືນອີ່ຫຍັງກໍໄດ້ນະ ເພິ່ນວ່າບໍ່ຂັດບໍ່ຂວາງອີກ ແບບວ່າໄປສະດວກສະບາຍ ແລ້ວເຮົາກໍຢາກໄປໄວໆ. ເພາະ ະວ່າບັດເພິ່ນກໍອອກແລ້ວເນາະ. ຫື? ບັດເພິ່ນກໍອອກແລ້ວເນາະ. ໂອ້ຍ ບັດອອກແຕ່ດົນແລ້ວ. ເປັນອາທິດປາຍບໍ ປະມານນີ້ແຫຼະ. ແຕ່ດຶງໜ້າຈ້ອງຫຼັງຕົວນີ້ແຫຼະ ເພິ່ນກໍຮູ້ເລີຍວ່າ ອັນຕຳຫຼວດເພິ່ນໂທບອກເດ້. ກໍເລີຍອັນມາຫາວ່າຊິໄປມື້ໃດວ່າ ກຳລັງຂ້ອຍຂາດນ້ຳນີ້ ຂ້ອຍບໍ່ມີວຽກເຮັດ ແລ້ວຂ້ອຍຈະໄປສົ່ງເຈົ້າໄວໆວ່າ. ຫຼືວ່າເຈົ້າຊິໄປເອງບໍ່ ໄປເອງ ແລ້ວກໍເອົາເບີໂທເພິ່ນ ແລ້ວກໍເຂົາວ່າເຈົ້າໄປໄດ້ວ່າ ໂອ້ ຂ້ອຍກໍບໍ່ຈັກເນາະ ຂ້ອຍກໍແຕ່ຄາວກີ້ກໍໄປຢູ່ໄທ. ອັນນີ້ຊິໄປສົ່ງລາວຢູ່ດ່ານນະບໍ່? ບໍ່ໄດ້ ໄປສົ່ງຮອດເພິ່ນນີ້ແຫຼະ ແລ້ວທາງພຸ້ນແລ້ວເອົາເງິນໃຫ້ນະ. ໂອ້ ໄປສົ່ງຮອດໝ່ອງຢູ່ເພິ່ນເລີຍນີ້? ແມ່ນ. ໂອ້ ຂ້າມໄປສົ່ງເພິ່ນຢູ່ຝັ່ງໄທເລີຍ. ເອີ ຢູ່ເຮືອນເພິ່ນເລີຍ. ອໍ ແບບວ່າທາງສາວບຸນກໍໄປນຳ. ຄັນເຈ້ບຸນເວົ້າໄປຊິ ຄັນວ່າຄອບຄາວຽກຄາງານ ຄັນວ່າເຈົ້າຢາກໄປໄວ ຄັນເຈົ້າບໍ່ຢາກໄປສົ່ງເຈົ້າ ຄັນເຈົ້າຢາກໄປແລ້ວກະຊິໃຫ້ເຈົ້າອັນເອົາເບີໂທເພິ່ນ ແລ້ວໃຫ້ເຈົ້າໂທຫາເພິ່ນ. ອໍ ໂທຕິດຕໍ່ຫາເພິ່ນເອງເລີຍ. ຕິດຕໍ່ ນັ່ງລົດໄປເອງ. ຊີ້ນະ ແລ້ວຜູ້ນີ້ກະດຶງໜ້າຈ້ອງຫຼັງນີ້ເນາະ ອັນກະບໍ່ກ້າ ແລ້ວກໍບໍ່ເຄີຍເຫັນໜ້າກັນຈັກເທື່ອເດ້. ເອີ ບໍ່ເຄີຍໄປ. ເຮັດຈັ່ງໃດເດ້ເນາະ. ແລ້ວກໍເພິ່ນຫັ້ນເວົ້າສອງທາງນະ. ຄັນວ່າເກັ່ງ ຄັນວ່າມີຄວາມສາມາດໄປເອງ ກໍໃຫ້ໄປເອງ. ເອີ ແລ້ວຜູ້ນີ້ກໍ ໂອ້ ໄປ ຄັນວ່າເຈົ້າຍາກຫຼາຍກະ ເຂົາຈະໃຫ້ລູກຂ້ອຍໄປສົ່ງແລ້ວວ່າ ບໍ່ໄດ້ຍາກໄດ້ລູກຂ້ອຍນີ້ ງ່າຍແທ້ໆວ່າ. ຂັດຂ້ອງຫຍັງແກ້ໄຂໃຫ້ປະປັບ ແລ້ວເວົ້າເຈົ້າຫັ້ນ ຍ້ອງເຈົ້າຈົນທ້າວພຸ້ນແຫຼະ ຈົນສິ້ນຊີວິດພຸ້ນແຫຼະ. ນອນກາງຄືນກໍລາວຈົ່ມ ນອນກາງເວັນກໍລາວຈົ່ມ ນັ່ງກາງຄືນກາງເວັນລາວກໍຈົ່ມ ເຈົ້າເປັນນິໄສໃຈຄໍດີ. ເອີ ຢ້ານແຕ່ເຮົາບໍ່ໄດ້ ຢ້ານແຕ່ເຮົາບໍ່ສະດວກສະບາຍ ຢ້ານແຕ່ເຮົາບໍ່ໄດ້ກິນອີ່ຫຍັງກໍແລ້ວແຕ່. ໄປຊະ ຈັ່ງວ່າກັນ. ໂດຍໆ. ບໍ່ເປັນຫຍັງ ບໍ່ເປັນຫຍັງ ຄິດວ່າຊິມາຖາມໄຖ່ເລື່ອງໜຶ່ງ ເຮົາຊິໄປໄທນີ້ແຫຼະ. ບໍ່ເປັນຫຍັງ ດຽວຍັງບໍ່ໄດ້ເຂົ້າມາດອກ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ວ່າຊິມາຖາມຂ່າວ ຖາມຂ່າວລາວຊະດອກ. ໄປນ້ອງເຕ້ຍ ໃສ ລົດນະບໍ່? ພີ່ນ້ອງເອີຍ ໄປຊັ້ນເນາະ ຖ້າບໍ່ຢູ່ເຮົາກະເມືອ. ເອົາ ຄືນັ່ງຂ້າງຫຼັງລະບັດນີ້ ເມົາລົດນະເບິ່ງ. ຮະ ເປັນຫຍັງ? ເມົາລົດນະເບິ່ງເດ້. ຮະ ໂອ້ ເມົາລົດ. ໄປໆໆ ພີ່ນ້ອງເອີຍເນາະ ຂໍຕົວຈົບຄລິບໄວ້ພຽງສ່ຳນີ້ແຫຼະ ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ. ສຳລັບມື້ນີ້ກໍໄດ້ມາຢ້ຽມຢາມເຮືອນຊານຂອງທາງແມ່ອຸສາເນາະ ກໍຍັງງາມຍັງໃໝ່ຄືເກົ່າ ເຮືອນເພິ່ນກໍໄດ້. ເອົາ ລ່ຳລາໄປກ່ອນພີ່ນ້ອງເອີຍ ສະບາຍດີ.